ມື້ນີ້ຈອຍກໍຊິມາຣີວິວຫາໜໍ່ໄມ້ຂົມຕາມຄຳຂໍໃຫ້ເບິ່ງອີກແລ້ວເດີ. ກໍຄືມີຄົນຂໍມາວ່າ ຈອຍໄປຫາໜໍ່ໄມ້ຂົມໃຫ້ເບິ່ງແດ່ ໜໍ່ໄມ້ບ້ານເຈົ້າອອກແລ້ວບໍ່ ວ່າຊັ້ນ. ກໍຄືໜໍ່ໄມ້ບ້ານຈອຍຈະມີທຸກລະດູການເດີທຸກຄົນ. ໜໍ່ໄມ້ຈະມີສອງລະດູການ ກໍຄືຈະມີໜໍ່ໄມ້ລະດູຝົນ ໜໍ່ໄມ້ລະດູແລ້ງ. ໜໍ່ໄມ້ລະດູຝົນ ໜໍ່ໄມ້ລະດູແລ້ງ ຈະເຮັດກິນບໍ່ຄືກັນ ລົດຊາດກໍຈະບໍ່ຄືກັນເດີທຸກຄົນ. ໜໍ່ໄມ້ລະດູທີ່ແຊບທີ່ສຸດກໍຄືໜໍ່ໄມ້ລະດູແລ້ງນີ້ແຫຼະ ຫາກິນຍາກແຮງ. ແລ້ວໜໍ່ໄມ້ລະດູແລ້ງນີ້ມັນຈະອອກທາງພາກເໜືອຂອງປະເທດລາວເດີ ເພາະວ່າເປັນໜໍ່ໄມ້ທີ່ມັກອາກາດເຢັນ ອາກາດໜາວ ລະດູຮ້ອນກໍມີ ເພາະວ່າໜໍ່ໄມ້ຊະນິດນີ້ຫາກິນຍາກແຕ່ແຊບ. ແລ້ວຜູ້ໃດຢາກເຫັນຄລິບເຕັມວ່າຈອຍໄປຫາມາເຮັດຫຍັງກິນ ກໍກຽມຮັບຊົມກັນເລີຍເດີ. ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະອອກຈາກຖຽງນາເພື່ອໄປຫາໜໍ່ໄມ້ຂົມເດີ. ມື້ນີ້ຈອຍກໍຊິໄປນຳອ້າຍ ແລ້ວກໍອາ, ອາກໍຄືແມ່ນນ້ອງສາວຂອງພໍ່ເດີ. ຊຶ່ງມື້ນີ້ກໍຄືຈະພາກັນໄປຫາໜໍ່ໄມ້ຂົມຢູ່ໃກ້ບ້ານແຮງທຸກຄົນ, ເພາະສະນັ້ນກໍເລີຍຕ້ອງຂີ່ລົດຈັກໄປ. ປົກກະຕິມັນເຮົາຈະແຖວໃກ້ໆນາ, ແຕ່ວ່າແຖວໃກ້ໆນາຊ່ວງນີ້ມັນຄົນຫາຫຼາຍໂພດ ກໍເລີຍມີຂີ້ຄວາຍເລີກ ເຂົາບໍ່ຢາກໄປຫາ ກໍເລີຍຕ້ອງໄປຫາຢູ່ໃກ້ໝູ່ບ້ານ ໄປຫາບ່ອນທີ່ຄົນຍັງບໍ່ຫາຫຼາຍ ເພື່ອໜໍ່ໄມ້ມັນຈັ່ງຈະອອກຫຼາຍນະທຸກຄົນ. ເພາະສະນັ້ນກໍເລີຍຕ້ອງພາກັນຂີ່ລົດເພື່ອຂ້າມນ້ຳຂ້າມພູເຂົາໄປໂຄດດົນກວ່າຊິຮອດບ່ອນທີ່ເຮົາຈະໄປຫາໜໍ່ທຸກຄົນ. ອອກຈາກນາໄປກໍຄືມັນເມືອທາງເໜືອອີກເດີ ມັນບໍ່ແມ່ນໄປທາງບ້ານເດີ ຈະໄປອີກ ກາຍນາເຮົາໄປອີກໂຄດໄກເລີຍແຫຼະ. ອັນນີ້ຄືມາໃກ້ຊິຮອດແລ້ວທຸກຄົນ, ຈອຍກໍຕ້ອງລົງລົດຍ່າງໃຫ້ອ້າຍຈອຍຂີ່ລົດໄປກ່ອນ ເພາະວ່າທາງບ່ອນນີ້ມັນບໍ່ດີ, ຈອຍຂີ້ຢ້ານ ຢ້ານລົດຊິລົ້ມ. ເບິ່ງແຕ່ລາວຂີ່ລົດນະ ສັ່ນດຶກໆໆໆ ຄືຈັ່ງວ່າລົງບັນໄດ ທາງມັນບໍ່ດີປານໃດນະ. ມານີ້ກໍຕ້ອງໄດ້ຂ້າມນ້ຳອີກບ່ອນໜຶ່ງທຸກຄົນ, ກໍຄື ເພາະສະນັ້ນຈອຍກໍເລີຍແບບວ່າໃສ່ຖົງຕີນມາ, ຈອຍກໍບໍ່ຢາກປົດເນາະ ຢ້ານມັນຊິອື່ນ, ຈອຍກໍຕ້ອງຫາໄມ້ມາໃສ່ ແລ້ວເພື່ອຍ່າງຂ້າມໄປໄຕ່ຂົວໄປທຸກຄົນ. ເບິ່ງທັງຍ່າງທັງຢ້ານ ຢ້ານແຕ່ວ່າຕີນຊິປຽກນ້ຳ ເພາະວ່າໃສ່ຖົງຕີນແລ້ວບໍ່ຢາກປົດນະ. ເຮົາກໍເລີຍຕ້ອງເອົາໄມ້ມາກາຍນີ້ ແລ້ວກໍຂ້າມນ້ຳທຸກຄົນ. ຫຼັງຈາກນີ້ກໍຄືຂ້າມນ້ຳມາ ແລ້ວກໍຍ່າງມາດົນສັກພັກໜຶ່ງ ເຮົາກໍຄືໃກ້ຊິຮອດປ່າໜໍ່ແລ້ວເດີ. ກໍຕ້ອງຜ່ານທົ່ງນາຄືເກົ່າ ແລ້ວກໍມາຮອດປ່າໜໍ່. ປ່າໜໍ່ອັນນີ້ກໍຄືຈະເປັນປ່າໜໍ່ໄມ້ຂົມເດີທຸກຄົນ. ປ່າໜໍ່ນີ້ແມ່ນຈະອອກຕາມພູ ຕາມຜາ ຕາມປູນ ຕາມປ່າ ອັນອີ່ຫຍັງປະມານນີ້ນະທຸກຄົນ. ຈະບໍ່ມີແມ່ນ້ຳລຳທານເດີ ເວລາບ່ອນອັນທີ່ມັນອອກໜໍ່, ໜໍ່ມັນຈະບໍ່ໄດ້ອອກຕາມລຽບແມ່ນ້ຳເດີ. ສ່ວນຫຼາຍໜໍ່ນີ້ມັນຈະຢູ່ຕາມພູເຂົາສູງ. ໜໍ່ໄມ້ນີ້ຈະເປັນໜໍ່ໄມ້ທີ່ມັກແຖວອາກາດເຢັນ ອາກາດໜາວ. ປະເທດລາວກໍຊິມີແຕ່ທາງພາກເໜືອເດີ. ຈະອອກຕັ້ງແຕ່ຊ່ວງທ້າຍເດືອນທັນວາຈົນຮອດເດືອນມິຖຸນາ ເດືອນ 6 ເດີທຸກຄົນ. ຈະອອກພາຍໃນ 5 6 7 ເດືອນນີ້ແຫຼະ. ແລ້ວກໍລະດູຝົນກໍຊິມີໜໍ່ໄມ້ລະດູຝົນຕໍ່. ອັນນີ້ກໍຄືຈະເປັນໜໍ່ໄມ້ລະດູແລ້ງ. ໜໍ່ໄມ້ບ້ານຈອຍຈະມີສອງລະດູເດີ, ກໍຄືຈະເປັນໜໍ່ໄມ້ລະດູຝົນ ແລ້ວກໍໜໍ່ໄມ້ລະດູແລ້ງ. ສະຫຼຸບລວມກໍຄືມີໜໍ່ໄມ້ກິນຕະຫຼອດທັງປີເລີຍທຸກຄົນ. ໜໍ່ໄມ້ແຕ່ລະລະດູກິນກໍຈະ ລົດຊາດຈະບໍ່ຄືກັນ, ເຮັດກິນກໍຈະບໍ່ຄືກັນ. ຢ່າງເຊັ່ນ ໜໍ່ໄມ້ຊະນິດນີ້ຄືຈະເປັນໜໍ່ໄມ້ທີ່ຫາກິນຍາກ ແຕ່ວ່າຄ່ອນຂ້າງຈະແຊບແຮງທຸກຄົນ. ຕອນຢູ່ໃຕ້ດິນແບບນີ້ກໍຄືຈະຍັງບໍ່ຂົມ, ແຕ່ວ່າພໍມັນໂຜຂຶ້ນມາໜ້າດິນເທົ່ານັ້ນແຫຼະ, ແຮງສູງສ່ຳໃດມັນກໍແຮງຂົມສ່ຳນັ້ນ. ຄຳວ່າຂົມນີ້ມັນຈະບໍ່ໄດ້ຂົມຄືຈັ່ງໜໍ່ໄມ້ລະດູຝົນເດີທຸກຄົນ. ໜໍ່ໄມ້ລະດູຝົນນັ້ນເຮົາມາຕົ້ມມັນກໍຈືດ ແລ້ວເຮົາກໍໄດ້ກິນ ແບບເປັນໜໍ່ໄມ້ທີ່ແຊບ, ເຮົາໄປແກງໃສ່ຢານາງ ໃສ່ປາແດກນູ້ນນີ້ນັ້ນ. ແຕ່ວ່າໜໍ່ໄມ້ລະດູແລ້ງນີ້ ເວລາເຮົາໄປແກງຄືຈະບໍ່ຄ່ອຍໃສ່ປາແດກ ບໍ່ໄດ້ໃສ່ຢານາງເລີຍທຸກຄົນ. ຊະນິດທີ່ຫວານກໍຫວານແຮງ, ຊະນິດທີ່ຂົມຈະຂົມຄືຢາພາລາ. ຜູ້ໃດບໍ່ມັກກິນຂົມມັນຈະກິນບໍ່ໄດ້ເລີຍ. ເວລາເຮັດກິນເຮົາບໍ່ຈຳເປັນຕ້ອງຕົ້ມໃຫ້ມັນຈືດ, ມີແຕ່ຕົ້ມມັນສຸກແລ້ວກໍກິນໄດ້ເລີຍ ຫຼືວ່າກິນດິບກໍໄດ້. ໜໍ່ໄມ້ຊະນິດນີ້ຄືສາມາດກິນດິບໄດ້ ກິນສຸກໄດ້ເດີທຸກຄົນ, ຄືຈະບໍ່ມີພິດມີໄພອີ່ຫຍັງ. ແລ້ວແຕ່ຜູ້ໃດມັກ, ຜູ້ໃດມັກກິນແບບໃດກໍເຮັດກິນແນວນັ້ນ. ກ່ອນຈະຊິຫາໄດ້ຊ່ວງນີ້ກໍຄ່ອນຂ້າງຍາກ ກວ່າຈະຈວບແຕ່ລະດວງທຸກຄົນ, ຂຸດໄປໂຄດຫຼາຍຊົ່ວໂມງເຕີບກວ່າຈະຈວບດວງໜຶ່ງ, ເພາະວ່າເປັນໜໍ່ໄມ້ທີ່ມັນອອກຕາມຮາກ, ເຮົາກໍບໍ່ຮູ້ດອກວ່າມັນອອກຢູ່ໃສ, ເຮົາກໍມີແຕ່ຂຸດໄປເລື້ອຍໆ ເພາະວ່າໜໍ່ໄມ້ຊະນິດນີ້ມັນ ຕົ້ນມັນຈະຢູ່ຫ່າງກັນແຮງ, ແລ້ວໜໍ່ມັນກໍຈະອອກຕາມຮາກ, ຮາກມັນກໍຄືຈັ່ງເສັ້ນເລືອດ ເສັ້ນເອັນເຮົານີ້ແຫຼະທຸກຄົນ, ມັນຈະອອກໄປຕາມພື້ນດິນ, ເຮົາກໍບໍ່ຮູ້ດອກວ່າມັນໄປທາງໃດແດ່, ຮູ້ແຕ່ວ່າມັນມີຮາກໄປຕາມພື້ນດິນ ແລ້ວກໍຊິມີໜໍ່ໄມ້ອອກມາ. ຄັນລຳໜໍ່ໄມ້ໃຫຍ່ ດວງໜໍ່ກໍຄືຈະເປັນດວງໃຫຍ່, ແຕ່ວ່າລຳໜໍ່ໄມ້ນ້ອຍກໍໜໍ່ກໍຊິເປັນດວງນ້ອຍ ຄືຢ່າງທີ່ເຫັນນີ້ແຫຼະທຸກຄົນ. ອັນນີ້ປ່າໜໍ່ໄມ້ນີ້ມັນຈະເປັນຕົ້ນນ້ອຍໆເດ້, ເວລາໜໍ່ໄມ້ອອກມາກໍຈະເປັນໜໍ່ນ້ອຍໆແບບນີ້. ນີ້ກໍຄືຈະແບບນີ້ເລີຍທຸກຄົນ, ເຮົາກໍຫາໄປດົນເຕີບກວ່າຊິໄດ້ນະ, ແຕ່ວ່າຈວບດວງໃດຈອຍກໍຖ່າຍໃຫ້ເບິ່ງໝົດ ເພາະວ່າມີຄົນຢາກເຫັນວ່າຊັ້ນ ກໍເລີຍຕ້ອງຖ່າຍໃຫ້ເບິ່ງ. ເປັນໜໍ່ໄມ້ທີ່ຫາກິນຍາກແຮງ, ປະເທດລາວກໍຊິມີແຕ່ທາງພາກເໜືອເດີ. ມັນຈະອອກຕັ້ງແຕ່ທ້າຍເດືອນທັນວາຈົນຮອດເດືອນມິຖຸນາເດີທຸກຄົນ, ອອກຕັ້ງແຕ່ເດືອນ 12 ຫາເດືອນ 6 ເດີ. ມັນຈະມີແຄ່ອັນລະດູແລ້ງເທົ່ານັ້ນ, ລະດູຝົນຈະມີໜໍ່ໄມ້ລະດູຝົນຕ່າງຫາກ. ແຕ່ວ່າໜໍ່ໄມ້ຊະນິດລະດູນີ້ທຸກຄົນ ບໍ່ແມ່ນມີແຕ່ໜໍ່ໄມ້ຂົມ, ຈະມີໜໍ່ໄມ້ຫວານພ້ອມ, ໜໍ່ໄມ້ສະອຸ້ຍ, ໜໍ່ໄມ້ກູດ, ໜໍ່ໄມ້ ມີຫຼາຍຊະນິດແຮງ ແຕ່ລະຊະນິດກໍລົດຊາດຈະບໍ່ຄືກັນ ບາງຊະນິດກໍຈະຂົມ ບາງຊະນິດກໍຈະຫວານ ບາງຊະນິດກໍຊິຂົມຫວານພໍດີກິນ ແບບວ່າພໍດີແຊບແບບນີ້ນະ ຂຶ້ນກັບວ່າຜູ້ໃດມັກກິນໜໍ່ແນວໃດ. ແຕ່ວ່າສ່ວນຫຼາຍໜໍ່ທີ່ກິນໄດ້ດົນສຸດແລ້ວບໍ່ເຮັດໃຫ້ເຈັບທ້ອງ ສ່ວນຫຼາຍຈະເປັນໜໍ່ໄມ້ຂົມນີ້ແຫຼະທຸກຄົນ. ຄືກິນໄປດົນຫຼາຍມື້ສ່ຳໃດກໍຕາມ ຈະບໍ່ຄ່ອຍມີອາການເຈັບທ້ອງ ແຕ່ວ່າໜໍ່ໄມ້ສະອຸຍ ຫຼືວ່າໜໍ່ໄມ້ຫວານ ໜໍ່ໄມ້ກູດຫັ້ນ ກິນສອງສາມມື້ຕິດແລ້ວມັກຈະເຮັດໃຫ້ຮູ້ສຶກເຈັບທ້ອງ ບໍ່ສະບາຍທ້ອງຈັກໜ້ອຍໜຶ່ງ ເພາະວ່າເປັນໜໍ່ໄມ້ທີ່ຫວານ. ແຕ່ວ່າໜໍ່ໄມ້ຊະນິດນີ້ມັນຈະຂົມ ຜູ້ໃດມັກກິນຂົມນີ້ກໍຄືຈະບໍ່ຮູ້ສຶກວ່າເຈັບທ້ອງນູ້ນນີ້ນັ້ນ ເພາະສະນັ້ນເຂົາຈັ່ງບອກວ່າຂົມເປັນຢາ ຫວານເປັນລົມ ຂົມເປັນຢາ. ຫວານກໍຄືກິນບໍ່ໄດ້ດົນ ແຕ່ວ່າຂົມນີ້ກິນໄດ້ດົນແຮງ. ຜູ້ໃດບໍ່ມັກກິນຂົມຈະກິນບໍ່ໄດ້ເລີຍ ເພາະວ່າມັນຈະຂົມຄືຈັ່ງຢາພາລາຢ່າງວ່າແຫຼະທຸກຄົນ. ຜູ້ໃດບໍ່ມັກກໍຄືກິນບໍ່ໄດ້. ສຳລັບຈ້ອຍເອງກໍເປັນໜຶ່ງໃນນັ້ນ ເວລາມາຫາຢູ່ໃນໃຕ້ດິນແບບນີ້ ມັນບໍ່ຂົມ ຈ້ອຍກໍກິນໄດ້ ແຕ່ວ່າພໍມັນໂຜມາໜ້າດິນ ຈ້ອຍບໍ່ຄ່ອຍມາຫາກິນ ເພາະວ່າຈ້ອຍບໍ່ມັກກິນຂົມ ເພາະວ່າມັນຈະຂົມແຮງສຸດໆເລີຍແຫຼະທຸກຄົນ. ຫຼັງຈາກນີ້ກໍຜ່ານໄປແບບ ໂອ້ໂຫ ທຸກຄົນ ດົນເຕີບ ແລ້ວກໍຄືເມື່ອຍແຮງ ຈ້ອຍກໍເລີຍຕ້ອງຢາສ່ຳນີ້ ຈ້ອຍ ສຳລັບການຖ່າຍຄລິບນະ ເພາະວ່າພື້ນທີ່ມັນກໍຊິເຕັມແດ່ ຖ່າຍຫຼາຍບໍ່ໄດ້. ຊ່ວງນີ້ຈ້ອຍຖ່າຍຄລິບຫຼາຍແຮງ ກໍເລີຍເຮັດໃຫ້ພື້ນທີ່ໂທລະສັບມັນໃກ້ຈະເຕັມ ເພາະວ່າເຮົາຖ່າຍແລ້ວ ໂພສແລ້ວ ລົບແລ້ວ ແຕ່ວ່າມັນກະຍັງມີຫຼາຍທີ່ເຮົາຍັງບໍ່ທັນໄດ້ຕັດນະທຸກຄົນ ມັນກໍເລີຍຕ້ອງເຮັດໃຫ້ພື້ນທີ່ສະສົມ. ຕອນນີ້ໄປຈ້ອຍກໍຄືພາມາເບິ່ງໜໍ່ໄມ້ທີ່ເຮົາໄດ້ມາທຸກຄົນ. ອັນນີ້ກໍຄືຈະເປັນຂອງຈ້ອຍເອງເດີ ຂອງຈ້ອຍກໍຈະໄດ້ສ່ຳນີ້ທຸກຄົນ. ສະຫຼຸບວ່າມື້ນີ້ເຮົາກໍຄືເລີ່ມໄດ້ຫຼາຍໜ້ອຍໜຶ່ງແລ້ວ ເພາະວ່າໜໍ່ໄມ້ເລີ່ມອອກຫຼາຍແລ້ວ ນັບມື້ມັນກໍອອກຫຼາຍເລື້ອຍໆ. ຮອດຍາມນີ້ທຸກຄົນເຫັນກີ່ດວງເອົາໝົດ ແຕ່ຮອດຍາມລະດູຝົນ ຍາມດົນໄປ ບໍ່ແມ່ນລະດູຝົນດອກ ເປັນຈົນໃກ້ຊິເຂົ້າລະດູຝົນພຸ້ນ ມັນຈະອອກຫຼາຍແຮງ ແລ້ວເຮົາກິນຈັ່ງໃດກໍບໍ່ໝົດ. ຫຼາຍຄົນກໍບອກວ່າເຮົາຂຸດດິນຈັ່ງຊີ້ ມັນຈະເຮັດໃຫ້ດິນແບບວ່າຝົນຕົກມາມັນຈະເຈື່ອນບໍ່? ຄືບໍ່ເຈື່ອນເລີຍທຸກຄົນ. ເຮົາແຮ່ງຂຸດແບບນີ້ ໜໍ່ໄມ້ມັນແຮ່ງງາມ ປີຕໍ່ໄປມັນແຮ່ງອອກຫຼາຍ. ຄັນເຮົາບໍ່ຂຸດນີ້ຈະເປັນປ່າແກ່ ໜໍ່ໄມ້ຈະບໍ່ຄ່ອຍອອກເດີ. ເພາະສະນັ້ນສ່ວນຫຼາຍເວລາມາຫາມັນ ເຂົາຊິພາກັນຂຸດຈັ່ງຊີ້. ເວລາເຮົາຂຸດນີ້ກໍຄ້າຍໆກັບວ່າເຮົາໃສ່ປຸ໋ຍຕົ້ນມັນນະທຸກຄົນ. ເຮົາແຮ່ງຂຸດມັນແຮ່ງງາມຕົ້ນມັນນະ. ຫຼັງຈາກນີ້ເຮົາກໍຄືໄດ້ພໍແລ້ວ ກໍຕ້ອງກິນເຂົ້າ ກິນເຂົ້າແລ້ວ ແລ້ວກໍຄືກັບມາຖຽງນາ ກັບມາຖຽງນາ ຈ້ອຍກໍຄືຈະເຮັດແນວກິນໃຫ້ທຸກຄົນເບິ່ງພ້ອມ ກໍຄືຈ້ອຍຈະເຮັດເມນູ ຄືສຳລັບແນວກິນມື້ນີ້ ຈ້ອຍກໍຈະຕ້ອງເອົາໜໍ່ມາປອກໜຶ້ງເພື່ອຈິ້ມແຈ່ວເດີທຸກຄົນ. ປົກກະຕິຈ້ອຍຈະເອົາມາແກງ ແຕ່ວ່າມື້ນີ້ຈ້ອຍມັນຈະເອົາມາໜຶ້ງ ໜຶ້ງຈ້ອຍກໍຊິປອກອອກກັບແກ່ໜ້ອຍໜຶ່ງ ກັບອັນອ່ອນພໍດີກັດນີ້ ຈ້ອຍກໍຄືຈະເອົາປ່ອຍໄວ້ເລີຍ ເພາະວ່າຈ້ອຍຈະຕົ້ມເທິງກັບເທິງດວງແບບນີ້ເລີຍເດ້ທຸກຄົນ. ເວລາເຮັດກິນກໍຫຼາຍຄົນຖາມວ່າ ຈ້ອຍ ເຈົ້າຄືບໍ່ທຸບນະ ມັນບໍ່ຂົມຫວາ? ກໍຄືທຸກຄົນ ຄັນວ່າມັນຂົມນີ້ກໍຢ່າງຈ້ອຍວ່າແຫຼະ ເຮົາຈະຕົ້ມກີ່ນ້ຳ ຕົ້ມກີ່ມື້ ຕົ້ມກີ່ເດືອນ ມັນກໍບໍ່ຫາຍຂົມ. ຄຳວ່າໜໍ່ໄມ້ຂົມ ຄຳວ່າໜໍ່ໄມ້ຫວານ ຄືເຮັດແນວໃດກິນກໍຫວານ. ເພາະສະນັ້ນເຮົາກໍຄື ຄັນຜູ້ໃດບໍ່ມັກກິນຂົມຈະກິນບໍ່ໄດ້ ແຕ່ວ່າຊະນິດນີ້ມັນຈະເປັນໜໍ່ໄມ້ຂົມ ຕອນນີ້ມັນຍັງບໍ່ຂົມ ເພາະມັນຢູ່ໃຕ້ດິນແບບນີ້ ກໍຄືຈະລົດຊາດຈະຫວານແຮງທຸກຄົນ. ເຮັດແນວໃດກິນກໍໄດ້ໝົດ ກິນດິບກໍໄດ້ ກິນສຸກກໍໄດ້ ແລ້ວແຕ່ຜູ້ໃດມັກ. ສຳລັບຈ້ອຍແທ້ແມ່ນຈະມັກກິນໜໍ່ໄມ້ລະດູນີ້ ເພາະວ່າລະດູນີ້ມັນຈະລົດຊາດຍັງຈະບໍ່ຂົມ ລະດູນີ້ມັນຈະຫອມແລ້ວກໍຫວານ. ເວລາເຮັດກິນສ່ວນຫຼາຍແມ່ນເຮົາຈະບໍ່ຜ່າເດີທຸກຄົນ ເພາະວ່າຄັນເຮົາຜ່າແລ້ວມັນຈະເສຍລົດຊາດ ມັນຈະບໍ່ມີກິ່ນຫອມ. ເພາະສະນັ້ນເຮົາກໍຄືຈະເຮັດກິນນີ້ ຄືສ່ວນຫຼາຍຈະບໍ່ຜ່າເດ້ ໜໍ່ໄມ້ຊະນິດລະດູນີ້ນະ ຫາກິນຍາກແຮງ ແລ້ວກໍຄືແຊບແຮງ. ຜູ້ໃດມັກນີ້ກໍຄື ໂອ້ຍ ຈ້ອຍຄິດວ່າຄັນວ່າຜູ້ໃດໄດ້ກິນນີ້ຄືຕິດໃຈແນ່ນອນ ຕອນທີ່ມັນຢູ່ໃຕ້ດິນແບບນີ້ນະ. ພໍມັນໂຜມາໜ້າດິນເທົ່ານັ້ນແຫຼະ ຈະໄດ້ຮູ້ກັນວ່າມັກຫຼືບໍ່ມັກ ເພາະວ່າມັນໂຜມາໜ້າດິນມັນຈະຂົມແຮງເລີຍ. ຕອນນີ້ເຮົາຫຼັງຈາກໄດ້ມາແລ້ວເນາະ ເຮົາກໍໄປລ້າງນ້ຳແລ້ວເພື່ອມາຕົ້ມເດີ ມາໜຶ້ງເດີທຸກຄົນ. ຈ້ອຍຈະໜຶ້ງເອົາ ໜຶ້ງຜ່ານໄປດົນສັກພັກໜຶ່ງ ເຮົາກໍຄືແບບເບິ່ງຮູ້ສຶກວ່າມັນໜ້າຈະສຸກແລ້ວເບາະ ເພາະວ່າກໍຈະຕ້ອງລອງເອົາມາຊີມເບິ່ງ. ແຕ່ວ່າກ່ອນຊີມເນາະ ກໍຈະຕ້ອງຝືນອີກເທື່ອໜຶ່ງ ຢູ່ໃນໄຫໃນຫວດເດີທຸກຄົນ. ແລ້ວກໍຊີມເບິ່ງ ກໍຄືທຸກຄົນ ມັນສຸກແລ້ວ ຄືແຊບແຮງເລີຍ ຫອມ ແລ້ວກໍແຊບ ຄືແບບວ່າແຊບສຸດໆນະທຸກຄົນ. ຜູ້ໃດເຄີຍກິນ ຫຼືວ່າຜູ້ໃດເຄີຍຢູ່ບ້ານນອກ ເຄີຍໄດ້ກິນມາກ່ອນ ກໍຊິຮູ້ເລີຍວ່າລົດຊາດໜໍ່ໄມ້ລະດູນີ້ເປັນຈັ່ງໃດ ແຊບຫຼືບໍ່ແຊບ ກໍຄືແຊບ. ຕໍ່ມາຈ້ອຍກໍຄືກຽມຕຳແຈ່ວເພື່ອຈະກັບໜໍ່ໄມ້ທຸກຄົນ. ແຈ່ວທີ່ຈ້ອຍຈະເຮັດມື້ນີ້ ຈ້ອຍກໍຕ້ອງເຮັດແຈ່ວຂ່າເອົາເດີທຸກຄົນ. ຂ່າຈ້ອຍ ກ່ອນຈະຕຳ ຈ້ອຍກໍຕ້ອງເອົາມາໃສ່ຄຽງເພື່ອຊອຍໃຫ້ມັນໝຸ່ນຈັກໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍຈະເອົາໃສ່ຄົກເພື່ອຕຳເດີທຸກຄົນ. ເຮັດແຈ່ວຂ່າເດີ ມື້ນີ້ແຈ່ວທີ່ຈ້ອຍຈະເຮັດນະ. ເຮັດແຈ່ວຂ່ານີ້ ເຄື່ອງປຸງທີ່ຈ້ອຍຈະໃສ່ ຈະໃສ່ແຕ່ເກືອ ແລ້ວກໍແປ້ງນົວເດີທຸກຄົນ. ແລ້ວແຕ່ເຮົາມັກເລີຍ ໃສ່ໜ້ອຍກໍໄດ້ ໃສ່ຫຼາຍກໍໄດ້ ກໍຂຶ້ນກັບເຮົາ. ຈ້ອຍຈະໃສ່ຫຼາຍເລີຍ ເພາະວ່າຈ້ອຍຈະເອົາໝາກເຜັດຜົງໃສ່ນຳເດີ ເວລາຕຳແຫຼກ ເພາະວ່າໝາກເຜັດມັນຈ້ອຍ ຊ່ວງນີ້ຈ້ອຍບໍ່ໄດ້ຈີ່ໝາກເຜັດໃຫ້ເບິ່ງ ເນື່ອງຈາກວ່າເຮົາເຄີຍຕຳເອົາໄວ້ກ່ອນໜ້ານີ້ແລ້ວ ແມ່ຂອງຈ້ອຍຕຳເອົາໄວ້ຫຼາຍຄັກເລີຍ ລາວເອົາມາຂົ້ວ ແລ້ວກໍຕຳເອົາໄວ້ແບບນີ້ ເວລາຈະກິນຈັ່ງງ່າຍ ເຮັດໝາກເຜັດຜົງເອົາໄວ້ແບບນີ້ນະທຸກຄົນ. ຫຼັງຈາກນັ້ນຈ້ອຍກໍເອົາໝາກເຜັດຜົງມາໃສ່ ໝາກເຜັດຜົງໃສ່ ແລ້ວກໍຕຳໆໃຫ້ມັນເຂົ້າກັນ. ຫຼັງຈາກນັ້ນແລ້ວກໍຄື ມັນແລ້ວແລ້ວກໍຕ້ອງຕັກໃສ່ຖ້ວຍເພື່ອກຽມຈະກິນເດີທຸກຄົນ. ຕັກໃສ່ຖ້ວຍແລ້ວ ແລ້ວຕໍ່ມາກໍຄືຈະຕ້ອງເອົານ້ຳໃສ່ຈັກໜ້ອຍໜຶ່ງ ເພາະວ່າແຈ່ວມັນໂຄແຮງ ມັນບໍ່ມີນ້ຳເລີຍ. ເພາະສະນັ້ນເຮົາກໍເລີຍເອົານ້ຳໃສ່ໜ້ອຍໜຶ່ງ ນ້ຳທີ່ເຮົາກິນໄດ້ຫັ້ນລະ ເພາະວ່າຈັ່ງໃດເຮົາກໍຊິເຮັດກິນນະ ເຮົາຕ້ອງເອົານ້ຳທີ່ເຮົາກິນຫັ້ນແຫຼະໃສ່ນະ. ອັນນີ້ກໍຄືແລ້ວແລ້ວ ສຳລັບເຮັດແຈ່ວ. ຕໍ່ມາກໍຄືກຽມເອົາໜໍ່ອອກຈາກໄຫເພື່ອໃສ່ຖ້ວຍ ກຽມຈະກິນເຂົ້າທ່ຽງເດີທຸກຄົນເນາະ. ໄມ້ຂົມກໍຄືແຊບແຮງ. ຫຼັງຈາກນີ້ກໍຄືແລ້ວແລ້ວ ແນວກິນຂອງເຮົາກໍຈະມີໝາກແຕງນຳເດີ. ໝາກແຕງກໍເປັນໝາກແຕງທີ່ເຮົາປູກໃນສວນກາງນາ ປູກບໍ່ໄດ້ຫົດນ້ຳ ບໍ່ໄດ້ໃສ່ປຸ໋ຍອີ່ຫຍັງທັງສິ້ນເລີຍ ແຕ່ວ່າໂຄດຈະຫວານເລີຍເດ້ທຸກຄົນ. ແມ່ມັນກິນເຂົ້າສວຍ ຈອຍກໍກິນນຳແມ່ເດີ. ສ່ວນອ້າຍຂອງຈອຍແມ່ນລາວກັບບ້ານໄປຊັກເຄື່ອງ ໄປຊັກໂທລະສັບນູ້ນນີ້ນັ້ນນະ. ເພາະສະນັ້ນເຮົາກໍເລີຍກິນກັນສອງຄົນ ເຮັດເອງກິນເອງແບບນີ້ກໍຄືຈະແຊບແຮງເລີຍເດີທຸກຄົນ. ຜູ້ໃດມັກກິນແບບນີ້ກໍຄືຈະແຊບ ຜູ້ໃດບໍ່ມັກກິນກໍຈະບອກວ່າບໍ່ແຊບ ເພາະວ່າມັນບໍ່ມີລົດຊາດວ່າຊັ້ນ. ແຕ່ວ່າສຳລັບເຮົາແທ້ແບບເຄີຍກິນແບບນີ້ຕັ້ງແຕ່ນ້ອຍຈົນໃຫຍ່ແລ້ວ ກໍຄືວ່າແຊບແຮງເລີຍທຸກຄົນ. ສຳລັບຜູ້ໃດມັກເບິ່ງຄລິບແບບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍແດ່ເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຈອຍກໍຊິໄດ້ຂໍຈົບສ່ຳນີ້ແລ້ວ ແລ້ວພົບກັນໃໝ່ຄລິບໜ້າ. ແລ້ວກໍບາຍບາຍ.